ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ້. ສຳລັບຄລິບນີ້ ບ່າວພອນກະໄດ້ມາຢູ່ທີ່ບ້ານຂອງອ້າຍແກ້ວເນາະພີ່ນ້ອງ. ກະຄືສຳລັບຄລິບນີ້ນະ ບ່າວພອນເຂົ້າມານະ ທາງອ້າຍແກ້ວນະຫາບ່າວພອນວ່າຊັ້ນຊະ. ກະຄືຫາແບບນີ້ເນາະພີ່ນ້ອງ, ກະຄືທາງອ້າຍແກ້ວນະ ເພິ່ນຢາກໃຫ້ບ່າວພອນນີ້ພາໄປຫາບ້ານພໍ່ຕາເພິ່ນແດ່ເນາະພີ່ນ້ອງ. ກະຄືບ້ານພໍ່ຂອງສາວວັນ ພໍ່ຂອງເມຍຂອງເພິ່ນຫັ້ນແຫຼະເນາະ. ເຊິ່ງມື້ອື່ນເນາະພີ່ນ້ອງ ເພິ່ນໃຫ້ບ່າວພອນນະພາໄປເນາະ. ເຊິ່ງບ່າວພອນກະໄດ້ເຂົ້າມາເນາະພີ່ນ້ອງ ໄດ້ເຂົ້າມາຫາເພິ່ນ ແຕ່ກະບໍ່ເຫັນເພິ່ນເນາະພີ່ນ້ອງ. ກະຄືເຫດຜົນທີ່ເພິ່ນຢາກໄປຫາພໍ່ຕາຂອງເພິ່ນນະ ເພິ່ນຄ້າຍໆແບບວ່າຢາກຕາມຫາເມຍເພິ່ນ. ໜຶ່ງມາກະຄືຢາກຕາມຫາເມຍ, ສອງມາກະຢາກໄປແຈ້ງພໍ່ຕາໄວ້ຫັ້ນນະ, ແຈ້ງວ່າລູກສາວເຈົ້າບໍ່ໄດ້ຢູ່ນຳຂ້ອຍແລ້ວເດີ້, ເວລາເກີດເຫດຕ່າງໆມາແລ້ວກະຈັ່ງຊິບໍ່ໄດ້ຍາກເພິ່ນເນາະພີ່ນ້ອງ. ກະຄືທາງຍາດຕິພີ່ນ້ອງທາງອ້າຍແກ້ວນີ້ ເພິ່ນກະໃຫ້ເຫດການແບບນັ້ນ, ເພິ່ນວ່າຢາກໃຫ້ທາງອ້າຍແກ້ວນີ້ໄປບອກໄປແຈ້ງທາງນັ້ນເນາະ. ກະຄືສອງເຫດຜົນເນາະພີ່ນ້ອງ. ຖ້າວ່າເພິ່ນໄປຫາຢູ່ບ້ານພໍ່ຕາ ຖ້າບໍ່ເຫັນເມຍຂອງເພິ່ນ ເພິ່ນກະຈະບໍ່ຕາມເດ້ພີ່ນ້ອງ, ເພິ່ນເວົ້າຫັ້ນເນາະ. ເພິ່ນໄດ້ຮູ້ຂ່າວນຳທີ່ເຂົາເຈົ້າເລົ່າໃຫ້ເພິ່ນຟັງຫັ້ນນະ, ເພິ່ນກະບອກວ່າເມຍຂອງເພິ່ນນະໄປທຳງານຢູ່ວຽງຈັນນີ້ແຫຼະເນາະພີ່ນ້ອງ, ໄປທຳງານຢູ່ວຽງຈັນວ່າຊັ້ນຊະ. ເພິ່ນກະວ່າບໍ່ຕາມດອກເນາະພີ່ນ້ອງ, ເພິ່ນກະວ່າແຄ່ຢາກໄປແຈ້ງພໍ່ຕາຢູ່ບ້ານພຸ້ນ ທາງໄປບ້ານຕັງຫວາຍນ້ຳເນາະພີ່ນ້ອງ. ຈິງໆແລ້ວບ້ານຂອງເມຍຂອງເພິ່ນນີ້ບໍ່ໄດ້ຢູ່ບ້ານຕັງຫວາຍນ້ຳເນາະພີ່ນ້ອງ. ບ້ານຕັງຫວາຍນ້ຳນີ້ເປັນບ້ານຜົວຂອງນ້ອງມຸ້ຍ, ນ້ອງມຸ້ຍ. ຄລິບກ່ອນໆ ບ່າວພອນເອີ່ຍຊື່ຜິດເນາະ, ເປັນນ້ອງປຸ້ຍ ບໍ່ແມ່ນເນາະ. ນ້ອງປຸ້ຍກະຄືເອື້ອຍນ້ອງໄກ່ທອງ, ນ້ອງມຸ້ຍນີ້ນ້ອງຂອງນ້ອງຕຸ້ຍເນາະ. ເລີຍໝູ່ບ້ານຜົວນ້ອງມຸ້ຍໄປອີກເນາະພີ່ນ້ອງ, ບ້ານເມຍຂອງອ້າຍແກ້ວຫັ້ນນະເນາະ. ຄືຈັ່ງວ່າບ້ານນາຫວ້າ ອີ່ຫຍັງປະມານນີ້ແຫຼະ, ຢູ່ເມືອງຊົນດຽວກັນນັ້ນແຫຼະເນາະ. ກະຄືຈາກເຮືອນອ້າຍແກ້ວໄປຫາບ້ານນາຫວ້ານີ້ 30 ກວ່າຫຼັກ 30 ກວ່າກິໂລເນາະ. ເຊິ່ງບ່າວພອນເຄີຍໄປໄດ໋ ບ້ານອັນນ່າ ບ້ານຕັງຫວາຍນ້ຳ ທາງຜ່ານໄປບ້ານເມຍຂອງອ້າຍແກ້ວຫັ້ນແຫຼະເນາະ, ກະຍັງໄກໆເນາະພີ່ນ້ອງ. ເລາະຂຶ້ນພູກະປີດພຸ້ນແຫຼະ, ຂຶ້ນໄປເລີຍໆ ທາງນີ້ຍາກ. ຖ້າແມ່ນຍາມຝົນນີ້ບໍ່ຢາກຄິດສະພາບ, ບໍ່ໄປກະຢ່າ, ເພາະວ່າມັນຈະມີຫ້ວຍໃຫຍ່, ຜ່ານຫ້ວຍໃຫຍ່ແລ້ວກະຈະມີເຊເນາະພີ່ນ້ອງ, ຍັງບໍ່ໄດ້ມີສະພານໃດ ຄືໄປບໍ່ໄດ້. ທາງນີ້ລື່ນປືດ ລື່ນປືດໂລດເນາະພີ່ນ້ອງ. ໄປນີ້ພໍດີໄຫ້ເນາະພີ່ນ້ອງເນາະ. ຂະໜາດລົດວິບາກກະຍັງຍອມໄປເຂດນີ້ເນາະ, ເຊີນແລ້ວລົດເວັບຕີນຫຼູນໆຫຼອນໆແບບນີ້ບໍ່ໄດ້ເນາະພີ່ນ້ອງເນາະ. ກະຄືມີສອງເສັ້ນທາງໄປເນາະ, ໄປທາງລັດກະໄປທາງບ້ານນາປາຊູ ແລ້ວກະມຸ່ງໄປບ້ານກຸດແຂ້ໄປເລີຍໆເນາະພີ່ນ້ອງ. ຖ້າໄປທາງອ້ອມກະອາດຈະໄປທາງບ້ານບ່າວສັນຍາເນາະ, ບ້ານສະໜາມໄຊ. ບ້ານສະໜາມໄຊນີ້ເປັນບ້ານອັນນ່າ ສອງແມ່ລູກສະຕິບໍ່ຄ່ອຍດີ, ກະຄືສອງແມ່ລູກນະໄປເອົາຜົວຢູ່ບ້ານນັ້ນນະພີ່ນ້ອງ. ປັດຈຸບັນນີ້ສອງແມ່ລູກຫາຢູ່ບ້ານນາລະແອນເນາະ. ທຸກຄົນທີ່ຕິດຕາມບ່າວພອນ ແລ້ວກະບ່າວຫຼ້າໜ້າຈະຮູ້ດີ ທີ່ບ່າວພອນເຄີຍໄປສຳພາດຫັ້ນນະ, ສອງແມ່ລູກປຸກຕູບຢູ່ໃນຕົ້ນໄມ້ຫັ້ນເນາະ, ກະຄືບ້ານບ່າວສັນຍາຫັ້ນແຫຼະ, ອັນຜົວຂອງສອງແມ່ລູກນັ້ນ. ເຂົ້າໃຈບໍ່ພີ່ນ້ອງເນາະ? ກະຄືຖ້າຈະໄປທາງອ້ອມກະໄປທາງບ້ານບ່າວສັນຍາ, ກະເປັນທາງລັດເມືອບ້ານບ່າວພອນເນາະ. ເຊິ່ງຈາກຈຸດສຸມໄປຮອດພຸ້ນກະປະມານ 20 ກວ່າຫຼັກນີ້ແຫຼະ ຫຼືວ່າ 10 ກວ່າຫຼັກ ເກືອບ 20 ນີ້ແຫຼະ. ແລ້ວກະຊິມີທາງແດງຕົງໄປບ້ານນັ້ນເລີຍເນາະພີ່ນ້ອງ. ກະຄືບ້ານບ່າວສັນຍານະ ບ້ານສະໜາມໄຊນະພີ່ນ້ອງ. ແລະບ່າວສັນຍານະໄປເອົາເມຍຢູ່ບ້ານໂພນງາມເນາະ. ເຊິ່ງບ້ານສະໜາມໄຊຫາບ້ານໂພນງາມກະຢູ່ລະຫວ່າງ 30 ກວ່າໆເນາະ. ບ້ານທີມງານນະພີ່ນ້ອງ. ກະຄືບໍ່ຮູ້ວ່າທາງອ້າຍແກ້ວນີ້ເພິ່ນຊິພາບ່າວພອນໄປທາງໃດນະພີ່ນ້ອງ, ເພາະວ່າເພິ່ນຫາບ່າວພອນວ່າຊັ້ນຊະ, ເພິ່ນວ່າພາໄປແດ່ນະພີ່ນ້ອງ. ເຊິ່ງບ່າວພອນກະບໍ່ໄດ້ເອົາເງິນເອົາຄຳເພິ່ນດອກນະພີ່ນ້ອງ, ກະຄືນີ້ແຫຼະ ຊິພາເພິ່ນໄປຊື່ໆເນາະ. ເຊິ່ງເຕີມນ້ຳມັນ 100,000 ໄປກັບກະໄດ້ຢູ່ດອກເນາະພີ່ນ້ອງ. ແຕ່ວ່າລູກເພິ່ນນີ້ຕິ ບໍ່ຮູ້ວ່າເພິ່ນຊິຝາກນຳຜູ້ໃດເນາະພີ່ນ້ອງ, ບາງທີຊິເອົາໄປນຳບໍ່ ຫຼືວ່າລົດສອງຄັນ ລົດເພິ່ນນຳບໍ່ ອີ່ຫຍັງກະບໍ່ແນ່ເນາະ. ຖ້າວ່າມີບ່ອນຝາກລູກເຕົ້າເພິ່ນກະຝາກໄວ້ກະຍັງດີເນາະພີ່ນ້ອງ, ບໍ່ຢາກໃຫ້ໄປນຳເນາະ. ມາກະບໍ່ເຫັນເພິ່ນເນາະພີ່ນ້ອງ. ຫວ່າງຊ່ວງບ່າຍໆນະ ບ່າວພອນເຫັນເພິ່ນຢູ່ພຸ້ນເນາະພີ່ນ້ອງ, ເພິ່ນແລ່ນລົດມາແຕ່ພຸ້ນ, ເພິ່ນຊ້ອນສອງມາກັບລູກເພິ່ນ, ເພິ່ນອັດສອງມາ ສາມເທິງເພິ່ນ ແລ່ນຜ່ານບ່າວພອນໄປຢູ່ພຸ້ນເນາະ. ບ່າວພອນກະໄປນັ່ງອັດຄລິບວິດີໂອຢູ່ທາງໄປບ້ານຕັງຫວາຍເນາະພີ່ນ້ອງ, ບ່າວພອນກະໄປຜູກເປນອນແຖວນັ້ນເນາະ. ເພາະວ່າແຖວກະທ່ອມບ່ອນບ່າວພອນພັກນະ ບໍ່ມີສັນຍານເລີຍນະພີ່ນ້ອງ. ແຖວນີ້ສັນຍານແຮງຢູ່ນະພີ່ນ້ອງ, ໂອເຄຢູ່. ຖ້າວ່າຫຼຸບລົງໄປບ່ອນກະທ່ອມບ່ອນບ່າວພອນເຄີຍປຸກກະບໍ່ຄ່ອຍມີປານໃດ, ແຖວນີ້ມີນີ້ ລະຫວ່າງໃນຕົ້ນບົກຕົ້ນເບັກນີ້ນະພີ່ນ້ອງ ມີສັນຍານເນາະ. ກະຄືເຂົ້າມາສອບຖາມເພິ່ນຫັ້ນແຫຼະເນາະພີ່ນ້ອງ, ເພາະວ່າເພິ່ນໄປຫາບ່າວພອນວ່າພາໄປແດ່ເນາະ. ກະນີ້ແຫຼະ ມາກະບໍ່ເຫັນເພິ່ນ, ກະມື້ອື່ນກະບາງທີກະຊິໄດ້ພາເພິ່ນໄປນະພີ່ນ້ອງ. ເຊິ່ງ FC ຫຼາຍໆທ່ານເພິ່ນກະບອກວ່າ ພາເພິ່ນໄປແດ່ບ່າວພອນ ພາໃຫ້ເພິ່ນໄປສະບາຍໃຈແດ່ ອີ່ຫຍັງປະມານນີ້ເນາະ. ເຮືອນເພິ່ນກະຖືວ່າແປນຂຶ້ນສະອາດສະອ້ານຂຶ້ນເນາະ. ແຕ່ກ່ອນ ກ່ອນມັນຊິຮົກຫັ້ນນະ ບ່ອນອາບນ້ຳນີ້ຂັງຜ້າໄມ້ກະຕາດ ສ່ວນຮົ້ວເພິ່ນກະມ້າງອອກຮົ້ວໃໝ່ ແລ້ວກະເລີຍແປນສະອາດສະອ້ານແຫຼະເນາະ. ເຊິ່ງ FC ຫຼາຍໆຄົນກະບອກວ່າ ສາວວັນນີ້ອີກບໍ່ເກີນປີໜຶ່ງ ເພິ່ນກະໜ້າຈະກັບມາເນາະພີ່ນ້ອງ ເພາະວ່າສາວວັນນີ້ເພິ່ນກະເຄີຍກັບມາແບບນີ້ເນາະ. ຄັ້ງທີໜຶ່ງເພິ່ນໄປປີໜຶ່ງ ຄັ້ງທີສອງປະມານຫຼາຍເດືອນ ຄັ້ງທີສາມກະຄືຄັ້ງນີ້ເນາະ. ເຊິ່ງມີແມ່ທ່ານໜຶ່ງເນາະພີ່ນ້ອງ ເພິ່ນຢູ່ຝຣັ່ງເສດ ເພິ່ນກະບອກວ່າ ບໍ່ຕ້ອງໃຫ້ອ້າຍແກ້ວໄປນຳກະໄດ້ ດຽວເພິ່ນກະມາເອງ ອີ່ຫຍັງປະມານນີ້ເນາະ. ເຊິ່ງແມ່ຢູ່ຝຣັ່ງເສດເພິ່ນກະຕຳໜິທາງຄອບຄົວ ທາງອ້າຍແກ້ວກະຄ່ອນຂ້າງຈະຫຼາຍໄດ໋ເນາະ. ເພິ່ນວ່າເຂົາເຈົ້າຊ່ອຍມາແລ້ວ ເປັນຫຍັງຈັ່ງເປັນແບບນີ້ນະພີ່ນ້ອງ. ເຊິ່ງດິນດອນຕອນຫຍ້າ ເຮືອນຊານ ຫ້ອງນົງຫ້ອງນ້ຳ ໄຟຟ້ານີ້ກະມີຜູ້ໃຈບຸນຫຼາຍໆທ່ານຊ່ອຍເຂົ້າມາເນາະພີ່ນ້ອງ. ໂດຍສະເພາະຫຼັກໆເນາະ ກະຜູ້ໃຈດີ ອ້າຍໃຫຍ່ໃຈດີທາງຊ່ອງບ່າວພອນກະຊື້ດິນຕອນແລກໆ ຫຼັງຈາກນັ້ນກະມາປຸກກະທ່ອມ ຫຼັງຈາກນັ້ນກະມີແມ່ຕຸງແມ່ຕູ້ຢູ່ທາງ USA ແລ້ວກະມີແມ່ທ່ອນແກ້ວ ແລ້ວກະມີແມ່ທາງຝຣັ່ງເສດທີ່ປັບເທພື້ນນັ້ນ ແລ້ວກະຫຼາຍໆຄົນເນາະພີ່ນ້ອງ. ຕອນແລກໆນະ ຈົນໄດ້ຊ່ຳນີ້ ຫ້ອງນົງຫ້ອງນ້ຳກະເປັນທາງແມ່ທ່ອນແກ້ວນີ້ແຫຼະເນາະ. ໄຟຟົງໄຟຟ້າເນາະພີ່ນ້ອງ ຫຼາຍໆສິ່ງຫຼາຍຢ່າງ ເພາະວ່າກວ່າຈະໄດ້ຊ່ຳນີ້ບໍ່ແມ່ນທຳມະດາເດ້ພີ່ນ້ອງ ເງິນຫຼາຍ ຜູ້ໃຈບຸນຫຼາຍໆທ່ານ ໜັກສຸດກະຄືແມ່ທ່ອນແກ້ວຫັ້ນແຫຼະເນາະ ແມ່ທ່ອນແກ້ວທາງ USA ທີ່ທາງຜ່ານທາງຊ່ອງບ່າວຫຼ້າເນາະ. ສ່ວນຫຼັງນີ້ກະຜູ້ໃຈບຸນທ່ານອື່ນເນາະຊ່ອຍ ເຊິ່ງໄຟຟ້າກະຖືກປົດແລ້ວເນາະພີ່ນ້ອງ ຫຼັງນີ້ກະໄດ້ ຍັງແຕ່ເຮືອນອ້າຍແກ້ວ ເຮືອນອ້າຍແກ້ວກະຕິດໜີ້ຄ່າໄຟເຂົາເຈົ້າຄ້າງເນາະພີ່ນ້ອງ ຄ້າງ 200,000 ກວ່າ ຄ້າງໜີ້ ຖ້າແມ່ນວ່າບໍ່ຈ່າຍເຂົານີ້ ເຂົາກະຊິປົດນີ້ ງານຫຍຸ້ງອີກ ແຮ່ງບໍ່ມີໄຟໃຊ້ເນາະ. ແຕ່ວ່າດີແຕ່ທາງຜູ້ໃຈດີເນາະ ຫຼືວ່າແມ່ໃຈດີທາງຝຣັ່ງເສດເພິ່ນ ດຽວຄລິບໜ້າພອນຈະແຈ້ງໃຫ້ທ່ານຜູ້ຊົມໄດ້ຮັບຮູ້ເນາະ. ເຊິ່ງໝູ່ບ້ານເຂດທີ່ນີ້ ໂດຍສະເພາະກະຄືບ້ານນາທອງ ຫຼືວ່າບ້ານລຳທວາຍ ເຂົາເຈົ້າຢູ່ຊຸມຊົນທີ່ນີ້ເນາະພີ່ນ້ອງ ເຂົາບອກວ່າສະຖານທີ່ບ່ອນນີ້ຫາເປັນດິນຮ້ອນເນາະພີ່ນ້ອງ ເປັນດິນຮ້ອນ ຜູ້ໃດມາຢູ່ກະບໍ່ຢາກໄດ້. ອັນນີ້ກະຈັກແມ່ນບໍ່ແມ່ນເນາະພີ່ນ້ອງ. ບ່າວພອນຄິດວ່າຖ້າເອົາຄົນດີ ຫຼືວ່າຄົນມີຄວາມຄິດ ຄົນປົກກະຕິມາຢູ່ນີ້ ຊິເປັນຫຍັງບໍ່ເນາະ. ຄິດວ່າມັນກະຂຶ້ນກັບຄົນເຊື່ອຖືກັນບໍ່ ຫຼືຈັ່ງໃດເນາະ. ບາງຄົນກະວ່າເຫັນກະດູກກະປອມໃຫຍ່ ກະດູກໄດໂນເສົາຫັ້ນເດ ເພາະວ່າເຊິ່ງຈາກນີ້ໄປປະມານກິໂລກວ່າໆ ກະບ່ອນທີ່ເຂົາເຈົ້າພົບກະດູກໄດໂນເສົາເນາະພີ່ນ້ອງ. ປັດຈຸບັນນີ້ເພິ່ນກະຍ້າຍໄປຢູ່ຫໍຜະລິດຕະພັນຢູ່ແຂວງສະຫວັນນະເຂດເນາະ ເຊິ່ງຈາກນີ້ໄປຫາແຂວງສະຫວັນນະເຂດກະ 180 ກວ່າກິໂລເນາະພີ່ນ້ອງ. ເຊິ່ງກະຄືບ່ອນນັ້ນແຫຼະ ບ່ອນພົບກະດູກໄດໂນເສົາເນາະ ເຊິ່ງຈາກນີ້ໄປກິໂລກວ່າໆເນາະພີ່ນ້ອງ. ແລ້ວກະຜູ້ເຖົ້າຜູ້ແກ່ວ່າເຫັນກະດູກກະປອມຍັກ ອາດຈະລູກໄດໂນເສົານີ້ແຫຼະທີ່ມາຕຸຍແຖວນີ້. ຕອນແລກໆທີ່ບ່າວພອນມາຢູ່ເຂດທີ່ນີ້ນະ ບ່າວພອນກະບໍ່ໄດ້ຮູ້ໄດ້ວ່າລຳຕັງຫວາຍກຳເນີດມາຈາກໃສເນາະ. ສະຫຼຸບແລ້ວລຳຕັງຫວາຍຄືກຳເນີດມາຈາກນີ້ແຫຼະເນາະພີ່ນ້ອງ ມາຈາກຈຸດສຸມ ມາຈາກຕັງຫວາຍນີ້ແຫຼະ. ລຳຕັງຫວາຍທີ່ຄົນລາວເຮົານິຍົມ ທີ່ຄົນລາວເຮົາມັກເຕັ້ນກັນເນາະ. ບ່າວພອນມາຢູ່ 3-4 ເດືອນຈັ່ງຮູ້ວ່າກຳເນີດລຳຕັງຫວາຍເກີດຈາກທີ່ນີ້. ອໍ ເນາະ ເຊິ່ງກະມີປະຫວັດໄດ໋ ທີ່ນີ້ກະໄດ້ມີປະຫວັດເລື່ອງກະດູກໄດໂນເສົາຫັ້ນແຫຼະເນາະພີ່ນ້ອງ ທີ່ຄົ້ນພົບວ່າຊັ້ນຊະ. ນີ້ແຫຼະ ຫຼາຍໆຄົນກະວ່າດິນຮ້ອນເນາະ ຈັກຮ້ອນບໍ່ຮ້ອນ ບ່າວພອນກະບໍ່ຮູ້. ຖ້າວ່າຄົນປົກກະຕິ ຖ້າວ່າຄົນດີມາຢູ່ນີ້ກະຄືຊິບໍ່ເກີດເລື່ອງລາວແບບຊີ້ລະຫວາ ຫຼືຈັ່ງໃດເນາະ. ນີ້ແຫຼະເນາະພີ່ນ້ອງ ຈຸດແລກໆທີ່ບ່າວພອນມາກັບບ່າວຫຼ້າເນາະ ມາທຳອິດເນາະພີ່ນ້ອງ ກະຄືນີ້ແຫຼະ ມາຕັ້ງກະທ່ອມຢູ່ ເຊິ່ງຕັ້ງກະທ່ອມນີ້ໃຊ້ເວລາຢູ່ 2 ຫາ 3 ວັນຈັ່ງແລ້ວ. ຫຼັງຈາກແລ້ວ ແລ້ວກະຍ້າຍເຈົ້າຂອງເຮືອນນີ້ມາຢູ່ນີ້ເນາະພີ່ນ້ອງ ຢູ່ແລ້ວກະຊ່ອຍໄປເລື້ອຍໆ ເລື້ອຍໆ ເລື້ອຍໆເນາະ. ທາງຊຸມເຮົາກະໄດ້ນອນນຳນີ້ເນາະພີ່ນ້ອງ ນອນອີໆກັນນຳບ່ອນນີ້ເລີຍ. ແລ້ວກະຫຼັງຈາກນັ້ນກະມີທາງທີມງານເຂົ້າມາເນາະ ບ່າວສັນຍາ ບ່າວແອນ ບ່າວນ້ອຍຊຽງລາຍ ແຕ່ລະຄົນກະຖອນໂຕເບິດ. ຊ່ວງນັ້ນນະບ່າວແອນກະມາ ບ່າວແອນເພິ່ນກະຜູ້ໃຈດີ ເພິ່ນກະຕໍ່ເຕີມເຮືອນຄົວ. ຫຼັງຈາກນັ້ນບ່າວແອນເພິ່ນກະໄດ້ຍ້າຍອອກໄປເນາະພີ່ນ້ອງ. ກຳລັງວ່າຊິເຄິ່ງເຮືອນອ້າຍແກ້ວ ຊິຕັ້ງເຮືອນອ້າຍແກ້ວ ທາງບ່າວແອນເພິ່ນກະຍ້າຍອອກໄປ. ທາງບ່າວແອນເພິ່ນບອກວ່າໃຫ້ສາມເຫດຜົນທີ່ເພິ່ນຍ້າຍອອກໄປເນາະ ກະຄື ໜຶ່ງ ທີ່ພັກອາໄສບໍ່ມີ ສອງ ຂອງຢູ່ຂອງກິນກະບໍ່ສະດວກ ເພິ່ນວ່າເນາະ ສາມ ໄລຍະທາງເນາະພີ່ນ້ອງ. ບ່າວແອນເພິ່ນກະຄືມາສອງມື້ເພິ່ນກະກັບນະພີ່ນ້ອງ ບາງທີເພິ່ນກະນອນຄືນໜຶ່ງ ບາງທີເພິ່ນກະບໍ່ໄດ້ນອນຊ້ຳ ບາງທີເພິ່ນກະມາຕອນເຊົ້າ ຕອນແລງກັບ. ເພິ່ນມາຖ່າຍທຳໄດ້ດອກສອງຄລິບ ມັນກະບໍ່ຄຸ້ມເນາະພີ່ນ້ອງ ຄ່ານ້ຳມັນລົດເນາະ. ຄືທາງບ່າວພອນພັດທິດໜຶ່ງຈັ່ງເມືອເທື່ອໜຶ່ງເນາະພີ່ນ້ອງ. ນອນ ຈຳເປັນຕ້ອງນອນເນາະພີ່ນ້ອງ. ບ່າວພອນຄິດຊ່ວງນັ້ນຄືລຳບາກແຮງເດ້ພີ່ນ້ອງ ລຳບາກແຮງໆເນາະ. ຕອນມາຢູ່ແລກໆ ຫານອນຄືນໜຶ່ງສອງຄືນກະເມືອບ້ານ. ບາດນີ້ພໍມີສາດມີຫຍັງ ທາງຊຸມເຮົາຖືມາ ມີເຄື່ອງ ມີຂອງສ່ວນຕົວ ແລ້ວກະ ທາງບ່າວພອນກະນອນເຫິງແດ່ ປະມານທິດໜຶ່ງຈັ່ງໄດ້ກັບເນາະ. ນີ້ແຫຼະ ທາງທີມງານຢູທູບເບີ ຫຼືວ່າທາງຜູ້ໃຈບຸນເພິ່ນຊ່ອຍເຫຼືອລໍ ສຸດທ້າຍມາກະບໍ່ໄດ້ມີຫຍັງນະພີ່ນ້ອງ ເປັນຄວາມວ່າງເປົ່າຊື່ໆ. ໜັກສຸດກະຄືບ່າວພອນກັບບ່າວຫຼ້ານີ້ແຫຼະນະພີ່ນ້ອງ ທຸ່ມເທອີ່ຫຼີອີ່ຫຼໍ ໜັກສຸດ. ປັດຈຸບັນນີ້ກໍຍັງເຫຼືອສອງຄົນເນາະ ນອກຫັ້ນອັນທະຍອຍອອກກັນໄປເບິດ ອອກໄປຈັກຄົນລະ ບ່າວແອນ ບ່າວສັນຍາ ບ່າວນ້ອຍຊຽງລາຍ ແລ້ວກໍບ່າວຫຼ້ານ້ອຍ ສີ່ຄົນອອກໄປນະພີ່ນ້ອງ ຍັງເຫຼືອແຕ່ສອງຄົນເນາະ ກໍຖືວ່າງຽບເຫງົາຢູ່ເນາະພີ່ນ້ອງ ສອງຄົນກໍໄດ້. ແຕ່ກ່ອນບ່າວພອນກໍພັກຢູ່ນີ້ແຫຼະເນາະ ທີ່ມີເລື່ອງມີລາວກັນຫັ້ນເນາະ. ຫຼາຍໆຄົນກໍວ່າ ບ່າວພອນ ເຈົ້າຍັງເຂົ້າໄປຢູ່ເນາະໃນບ່ອນຫັ້ນ ກະບໍ່ເປັນຫຍັງດອກເນາະພີ່ນ້ອງ ເພາະວ່າເລື່ອງລາວມັນຜ່ານໄປແລ້ວເນາະ ກະບໍ່ເປັນຫຍັງດອກ ກະຄືເຂົ້າມາຍ້ອນອະດີດ ແລ້ວກໍມາເລົ່າເລື່ອງລາວໃຫ້ທ່ານຜູ້ຊົມໄດ້ຟັງເນາະ. ແລະກະນີ້ແຫຼະບ່ອນນີ້ເນາະພີ່ນ້ອງ ບ່ອນນີ້ກໍພາກັນນອນກະທ່ອມນະ ຄືມັນຮ້ອນ ແລ້ວກະຄົນຫຼາຍເນາະ ຊ່ວງນັ້ນທີ່ຄົບທີມງານກັນນະ ແລະບ່າວສັນຍາກໍວ່າ ນອນບໍ່ໃນຂີ້ດິນ ນອນວ່າ ກໍພາກັນປູສາດ ແລ້ວກໍນອນລຽນກັນສາມຄົນ ນອນໃນຂີ້ດິນ ໄດ້ຈັ່ງກ້ານອນນະພີ່ນ້ອງ ຄິດແລ້ວກໍໄດ້. ອີກຢ່າງທາງບ່າວພອນກໍຜູ້ເປັນຄົນໝູ່ບ້ານອື່ນເນາະພີ່ນ້ອງ ເຂດແຖວນີ້ກໍບໍ່ໄດ້ລຶ້ງໃຜເດ້ ຊ່ວງນັ້ນຫັ້ນນະ ຍັງບໍ່ໄດ້ລຶ້ງໃຜ ແຕ່ວ່າບ່າວຫຼ້ານະມີພີ່ນ້ອງເນາະພີ່ນ້ອງ ມີພີ່ນ້ອງ ພີ່ນ້ອງ ແລ້ວກໍເຊິ່ງຈາກນີ້ໄປ 1 ກິໂລເນາະ ກໍຄືບ່ອນທີ່ບ່າວພອນພັກເຮັດກະທ່ອມປັດຈຸບັນນີ້ແຫຼະ ແລ້ວເພິ່ນກໍມີຢູ່ ແຕ່ວ່າຍັງບໍ່ໄດ້ລຶ້ງໃຜ. ດຽວນີ້ກໍຖືວ່າລຶ້ງແລ້ວເນາະພີ່ນ້ອງ ຢູ່ 1 ປີໜ້ອຍໆນະ ລຶ້ງເບິດແລ້ວ. ແຖວໃນຈຸດຊຸມບໍລິເວນນີ້ 2,000 ກວ່າຫຼັງຄາເຮືອນ ກໍຄືຈະລຶ້ງເບິດ ຈະຮູ້ຈັກເຮົາເບິດ ປັດຈຸບັນນີ້ເນາະ ໄປທາງໃດເຂົາກໍຮູ້ຈັກ. ປັດຈຸບັນນີ້ກໍສ່ຳວ່າບ້ານຕົວເອງເນາະພີ່ນ້ອງ ບ່າວພອນມາຢູ່ພີ້ກໍຫຼາຍ ເຊິ່ງບ່າວພອນກໍບໍ່ເຄີຍຈາກບ້ານຈາກຊ່ອງມາຈັກເທື່ອເນາະພີ່ນ້ອງ ເປັນຄັ້ງແລກເລີຍແຫຼະນີ້ ທີ່ແບບວ່າອອກມານອກແລ້ວນອນເຫິງປະມານທິດໜຶ່ງສອງທິດຈັ່ງໄດ້ກັບເນາະ. ຄືປັດຈຸບັນນີ້ກໍ ໂອ້ ດົນເດ້ພີ່ນ້ອງເອີຍ ປັດຈຸບັນນີ້ກໍບາງທີກໍເດືອນໜຶ່ງເມືອບ້ານດອກສາມຄັ້ງ ຫຼືວ່າສອງຄັ້ງເນາະພີ່ນ້ອງ. ຖ້າວ່າເຮົາຊິທ່ຽວເມືອນີ້ມັນກໍໄກເນາະ ໄລຍະທາງຄືວ່າຫັ້ນແຫຼະ ຖ້າວ່າບ່າວພອນອອກຈາກນີ້ເນາະ ອ້ອມໄປທາງເສັ້ນທາງເລກທີ 9 ແລ້ວກໍເຂົ້າພະລານ ດົງເຫັນ ເຊໂນ ກ່ຽວຫຼັກ 3 ນີ້ 150 ກວ່າໆ ຖ້າວ່າພອນເມືອທາງດັດກໍ 110 ກວ່າກິໂລ ເກືອບ 120 ເນາະ. ຖ້າວ່າເປັນຍາມຝົນ ຖ້າວ່າພອນໄດ້ກັບບ້ານ ບ່າວພອນກໍຈະລັດເມືອທາງງາມເນາະ ໃຊ້ເວລາແລ່ນທະລີທະລີແຫຼະ. ຖ້າຍາມຝົນນີ້ເມືອບໍ່ໄດ້ ທາງນີ້ເປື້ອນ. ຕົກມາປີນີ້ບ່າວພອນເຮັດລົດມໍເຕີໄຊລົ້ມກໍສີ່ຄັ້ງນະພີ່ນ້ອງ ເຫດຜົນກໍຄືທາງລື່ນເນາະ. ຄັ້ງລ່າສຸດນີ້ແຫຼະ ຄັ້ງລ່າສຸດນີ້ກໍຖືວ່າລົ້ມໜັກຢູ່ນະພີ່ນ້ອງ ກະຈົກລົດແຕກເບິດ ພວກສີລົດ ພວກຊຸດແຟລິງລົດນະ ຊຸດສີ ລົ້ມ. ເຂົາບອກວ່າໃຫ້ບ່າວພອນຕ້ອງລະວັງໂຕຊ່ວງນີ້ເນາະ ເປັນປີທີ່ຂີ້ຊວຍ ເພິ່ນກໍວ່າໄດ້ ທາງໝໍດູໝໍເດົາທ້ວງນະພີ່ນ້ອງ. ບ່າວພອນກໍຈະມີສະຕິຂຶ້ນນະພີ່ນ້ອງ. ກໍຄືບ່ອນນີ້ກໍງຽບສະຫງົບດີ ເພາະວ່າບໍ່ໄດ້ຢູ່ໃນຊຸມຊົນເນາະພີ່ນ້ອງ ຊຸມຊົນນະຈະຢູ່ບ່ອນນັ້ນເນາະ ຊຸມຊົນຈະຢູ່ບ່ອນນັ້ນ ຊຸມຊົນຈະຢູ່ບ່ອນນັ້ນ ແຕ່ອັນນີ້ມັນນອກຕີນບ້ານວ່າຊັ້ນຊະ. ອັນນີ້ກໍຊິເປັນສວນຂອງຊາວບົງຊາວບ້ານ ບ້ານສວນເນາະ. ອັນນີ້ກໍຊິເປັນໜອງສົງໜອງສະ ຈຸດສຸມເນາະພີ່ນ້ອງ ຈຸດສຸມ. ເຊິ່ງບ່າວພອນກໍເຄີຍບິນໂດຣນຢູ່ 1 ປີທີ່ຜ່ານມາ ເຄີຍບິນໂດຣນມຸມຢູ່ ກໍຖືວ່າກຳລັງພັດທະນາໄດ້ເຂດແຖວນີ້ຫັ້ນເນາະ. ປັດຈຸບັນນີ້ກໍມີປ້ຳນ້ຳມັນເລີ່ມສ້າງໃໝ່ຢູ່ບ່ອນນີ້ເນາະພີ່ນ້ອງ ປ້ຳນ້ຳມັນ ແລ້ວກໍມີ ປັດຈຸບັນນີ້ເພິ່ນກຳລັງຊິເຮັດອັນນ່າ ໂຮງງານອາໂລຊິງ. ແຕ່ກີ້ສັ່ງອາໂລຊິງມານີ້ຕ້ອງສັ່ງຢູ່ປູ້ ພະລານ ຫຼືວ່າເມືອງຊົນ ດຽວນີ້ເພິ່ນມາຕັ້ງໂຮງງານຢູ່ນີ້ເລີຍ ກໍຖືວ່າສະບາຍ ອາໂລຊິງລາຄາດຽວກັນເນາະ. ເພາະວ່າເຂດແຖວນີ້ນະ ດຽວບ່າວພອນເລົ່າໃຫ້ຟັງເລີຍເນາະພີ່ນ້ອງ ເພາະວ່າເຂດແຖວນີ້ນະ 16 ໝູ່ບ້ານເນາະພີ່ນ້ອງ 16 ໝູ່ບ້ານ 16 ໝູ່ບ້ານ ແລ້ວມາຊື້ຂອງກໍມາຊື້ໃນບ່ອນນີ້ ມາຫຸ້ມຊື້ໃນບ່ອນນີ້ ກໍຖືວ່າເກີດເສດຖະກິດຂຶ້ນໃນບ່ອນນີ້ເນາະ ກໍເລີ່ມຈະເລີນຂຶ້ນ. ກໍຄືການຕັ້ງຈຸດສຸມນີ້ 20 ປີ 20 ໜ້ອຍໆເນາະພີ່ນ້ອງ ຈັ່ງໄດ້ສ່ຳນີ້ເນາະ. ປັດຈຸບັນນີ້ກໍມີ ເວົ້າງ່າຍໆ ຕະຫຼາດມີບໍ່ ກໍບໍ່ເຖິງຂະໜາດເປັນຕະຫຼາດ ຄ້າຍໆແບບວ່າບ່ອນເຂົາເຈົ້າຂາຍຂອງໃນເຮືອນໃນຊານໃນຮ້ານເຂົາຊື່ໆເນາະ. ປ້ຳນ້ຳມັນກໍມີສອງປ້ຳ ບ່ອນໂອນເງິນກົດເງິນກໍຕ້ອງເສຍຄ່າທຳນຽມແພງແດ່ ເພາະວ່າເສັ້ນທາງໄກນະ ແລະຂົນສົ່ງກໍຍັງບໍ່ທັນມີນະພີ່ນ້ອງ ຂົນສົ່ງກໍບໍ່ທັນມີ. ບ່າວພອນຄິດວ່າຖ້າຂົນສົ່ງມາເປີດນີ້ກໍສະດວກ ເພາະວ່າ 16 ໝູ່ບ້ານມາລົງໃນບ່ອນນີ້ນະພີ່ນ້ອງ 16 ໝູ່ບ້ານ. ບັດນີ້ບ້ານໜຶ່ງມີຈັກຄົນ ບັດນີ້ຕ້ອງໄລ່ສະເລ່ຍເອົາ ແຕ່ຄົນທີ່ມາເປີດປ້ຳນ້ຳມັນ ເຂົາຕ້ອງສະເລ່ຍເບິ່ງແລ້ວ ເຂົາຕ້ອງສະເລ່ຍຫົວໜ່ວຍຄົນແລ້ວລະວ່າມັນຄຸ້ມບໍ່. ບ່າວພອນກໍວ່າຄຸ້ມຢູ່ ແລ້ວກະເຂດແຖວນີ້ກະ ເພິ່ນກໍໄປຫາເງິນ ສ່ວນຫຼາຍກໍຈະຢູ່ຝັ່ງໄທເນາະ ສົ່ງມາໃຫ້ແມ່ ສົ່ງມາໃຫ້ພໍ່ໃຫ້ແມ່ ຄືຍາມນາກໍສົ່ງເງິນມາໃຫ້ພໍ່ໃຫ້ແມ່ຈ້າງດຳນາ ຫຼືວ່າຊື້ປຸຍຊະນາ ພໍ່ແມ່ກໍມາຊື້ນີ້ຂອງຢູ່ຂອງກິນເນາະ. ຜູ້ທີ່ປະກອບການຢູ່ບ່ອນນີ້ກະ ເຂົາກໍຊິໄລ່ຫົວໜ່ວຍລະ 16 ໝູ່ບ້ານມາລວມບ່ອນນີ້ ແລະບ້ານໜຶ່ງມີຈັກຄົນລະ ມີຈັກຄອບຄົວນະ ຄືຫຼາຍເດ້ພີ່ນ້ອງ ຄືຫຼາຍ. 20 ກວ່າປີໄດ້ສ່ຳນີ້ ອີກປະມານ 30-40 ປີກະອາດຊິເປັນເມືອງນ້ອຍຂຶ້ນເນາະ ບ່ອນນີ້ກໍໄດ້. ກໍເປັນເມືອງນ້ອຍຂຶ້ນ ເພາະວ່າຊຸມຊົນໜຶ່ງນະ ກວ່າຊິຈະເລີນ ມັນກໍຕ້ອງໃຊ້ຄົນ ໃຊ້ຄົນຫຼາຍຊື້ຊ່ອຍ ຈັ່ງເປັນເສດຖະກິດ ຫຼືວ່າຫົວໜ່ວຍຂຶ້ນເນາະພີ່ນ້ອງ. ຖ້າວ່າຄົນໜ້ອຍກໍຍາກເດ້ທີ່ຈະພັດທະນາເນາະ. ອັນນີ້ກໍຍ້ອນຄົນແບບມາຊື້ເຄື່ອງຊື້ຂອງ ກໍເລີ່ມພັດທະນາຂຶ້ນເລື້ອຍໆ. 20 ປີໄດ້ສ່ຳນີ້ 30 40 50 ປີ 60 ປີກໍຊິເພີ່ມຂຶ້ນ 100 ປີ 200 ປີກໍຊິຈະເລີນຂຶ້ນເລື້ອຍໆ ເລື້ອຍໆ ເລື້ອຍໆ ຕາມປະຊາກອນຫັ້ນແຫຼະເນາະ ຕາມກຳລັງຊື້ ຕາມກຳລັງຫາ ຕາມຄ່າແຮງງານ. ບ່າວພອນກໍບໍ່ຮູ້ປານໃດ ລອງເວົ້າມົ້ວຕົວໄປລອງເບິ່ງພີ່ນ້ອງເອີຍ. ກໍຄ່າວໆປະມານນີ້ແຫຼະ. ງຽບ. ແຕ່ກ່ອນກໍຄືເສົາໃບນີ້ ທັງແມ່ ແລະພໍ່ນ້າເພິ່ນກໍມາຜູກໄວ້ໃນທໍ່ນີ້ແຫຼະເນາະພີ່ນ້ອງ. ແຕ່ຊ່ວງນັ້ນນະ ທາງຊຸມເຮົາບໍ່ໄດ້ເອົາມາໃດ໋ ຄ້າຍໆລຸງຂອງສາວໃບນະ ເຫັນວ່າແມ່ກັບພໍ່ນ້ານະມາຢູ່ນຳອາເບີຍ ແລ້ວກໍເລີຍຂີ່ລົດຈາກບ້ານດົງພົງ. ບ້ານດົງພົງນະເປັນບ້ານທີ່ບ່າວພອນໄປສົ່ງນ້ຳມົນໃຫ້ສາວໃບມື້ນັ້ນແຫຼະ ຄືໄກເນາະພີ່ນ້ອງ 170 ຫາ 180 ບ້ານດົງພົງ ຂີ່ລົດຊາເລັ້ງມາສົ່ງ ແລ້ວກໍຜູກໄວ້ໃນທໍ່ນີ້ແຫຼະ. ສາວໃບຢູ່ກໍປະມານໜ້າຈະເປັນເດືອນ ຫຼືຊິເຂົ້າ 2 ເດືອນນີ້ແຫຼະ ບ່າວພອນກໍຈຳບໍ່ໄດ້ເນາະ. ເຊິ່ງສົ່ງສຽງດັງໂອກໆເນາະພີ່ນ້ອງ ທຸກຄົນທີ່ຕິດຕາມບ່າວພອນໃນຄລິບຂອງສາວໃບກໍໜ້າຈະຮູ້ດີເນາະ ສົ່ງສຽງດັງໆເລີຍພີ່ນ້ອງ ຄືຢູ່ໃນທໍ່ລະຮ້ອງໂອກໆເນາະ. ດີແຕ່ວ່າສະຖານທີ່ບ່ອນນີ້ນະ ມັນໄກເຮືອນແດ່ ຄັນແມ່ນຢູ່ໃນຊຸມຊົນນະ ໂອ້ ເຂົາເຈົ້າຕຳໜິຢູທູບເບີນີ້ຄ່ອນຂ້າງຈະຫຼາຍ ແຕ່ອັນນີ້ເຂົາກໍຍັງຕຳໜິນະ. ເຊິ່ງເຮືອນກໍໄກໄດ໋ຈາກນີ້ເນາະ ສົມມຸດວ່າຜູກສາວໃບບ່ອນນີ້ ເຮືອນຄົນນອນກໍປະມານ 400 ແມັດ 300 ແມັດ ຢູ່ລະຫວ່າງນີ້ ກໍຖືວ່າກາງຄືນຕອນງຽບໆຫັ້ນນະ ທາງສາວໃບຮ້ອງເນາະ ກໍຖືວ່າດັງເດ້ພີ່ນ້ອງ. ຫຼາຍໆຄົນກໍຕຳໜິທາງທີມງານຢູທູບເບີວ່າ ເອົາຜູ້ໃດເດ້ມາສ້າງຄວາມວຸ່ນວາຍໃຫ້ຊຸມຊົນ ໃຫ້ໝູ່ບ້ານເນາະ. ແຕ່ດີແຕ່ວ່າສວນນີ້ເພິ່ນບໍ່ໄດ້ນອນເນາະພີ່ນ້ອງ ຄັນເພິ່ນນອນນີ້ແຮ່ງແຍ່ເລີຍເນາະ. ເຂົາໄດ້ຍິນເບິດເນາະພີ່ນ້ອງ ທົ່ວທີບນີ້ ຮ້ອງໂອ້ໆ ແລ້ວກະຄົນກາຍໄປກາຍມາໃນທາງນີ້ກະຮ້ອງດ່າເຂົາເນາະ. ມື້ນັ້ນບ່າວພອນໄປສົ່ງນ້ຳມົນໃຫ້ເນາະ ຫຼັງຈາກເພິ່ນອອກແຕ່ບຳບັດເນາະ ເພິ່ນໄປບຳບັດ 6 ເດືອນເນາະພີ່ນ້ອງ ທາງສາວໃບເພິ່ນກະອ້ວນຂຶ້ນ ຈັກອ້ວນບໍ່ອ້ວນ ບ່າວພອນກະບໍ່ແນ່ໃຈ ບາງທີກະອາດຈະບວມຢາ ຫຼືວ່າບວມນ້ຳກະເປັນໄປໄດ້ເນາະ. ແລະຖາມເພິ່ນວ່າ ເຈົ້າຈື່ບໍ່ ຊ່ວງນັ້ນທີ່ຊຸມຂ້ອຍຖ່າຍທຳ ເອົາຂະໜົມເອົາຫຍັງໃຫ້ເພິ່ນກິນ ເພິ່ນບອກວ່າບໍ່ຈື່ເລີຍ ເພິ່ນວ່າ ຄວາມຈຳຊ່ວງນັ້ນເລอะເລືອນເລີຍ ຈື່ແຕ່ຕອນທີ່ເຂົາເຈົ້າມາສົ່ງເພິ່ນເນາະ. ທາງຊຸມເຮົາກໍຢ້ານເດ້ພີ່ນ້ອງ ຊ່ວງນັ້ນທາງຊຸມເຮົາກໍພັກຢູ່ເຮືອນອ້າຍແກ້ວ ກໍຢ້ານເດ້ພີ່ນ້ອງ ສຽງໂອກເອກໂອກເອກເນາະ. ເວລາປ່ອຍເພິ່ນປຶບ ບໍ່ໄດ້ເຖິງຂະໜາດເຂົາວ່າປ່ອຍດອກ ຄ້າຍໆແບບເພິ່ນຫຼຸດອອກໄດ້ ແລ້ວກໍແລ່ນເຂົ້າຕະຫຼາດຈຸດສຸມ ໄປເຂົ້າຮ້ານໜຶ່ງເນາະ ໄປເຂົ້າຮ້ານໜຶ່ງທີ່ເຂົາເຈົ້າຂາຍຈາມນັ້ນຈາມນີ້ ໄປສະຖ່ານເຂົາ ເຂົ້າໃນຂີ້ຕະໄພ ໄປຫຼິ້ນຖ່ານເຂົາ ໂອ້ ສາລະພັດພີ່ນ້ອງ. ຊ່ວງນັ້ນຊົງບໍ່ເປື້ອນດອກ ຊ່ວງນັ້ນນະ ໃກ້ຊິຄົບປີແລ້ວເດ້ ຊົງບໍ່ເປື້ອນ. ແລ້ວກະທາງເຈົ້າຂອງເຮືອນຫຼັງນີ້ກະເອົາລົດເຂັນໄປຍູ້ເອົາຜ່ານທາງແດງນີ້ ໂອ້ ເນາະພີ່ນ້ອງ ສາລະພັດ. ແລ້ວທີນີ້ແຫຼະ ທາງສາວໃບກ່ອນເພິ່ນຊິໄປບ້ານດົງພຸງໄປຫາຜົວເພິ່ນນະ ກະຄືທັງພໍ່ກັບແມ່ ທັງແມ່ກັບພໍ່ນ້າເພິ່ນນະບໍ່ໄຫວ ຄ້າຍໆເພິ່ນກິນຢາແລ້ວເພິ່ນວ່າ ປ່ອຍໄປເລີຍວ່າ ກໍເລີຍປ່ອຍ ແລ້ວກໍແລ່ນເຂົ້ານີ້ເລີຍ ແລ້ວກໍຍ່າງໄປຫົກເຈັດມື້ ເພິ່ນວ່າຈັ່ງຮອດບ້ານດົງພຸງເນາະພີ່ນ້ອງ ບ້ານດົງພຸງ ບ້ານຜົວຂອງສາວໃບ ຫົກເຈັດມື້ ເພິ່ນວ່າ. ປາດໂທ້ ຫຼັງຈາກນັ້ນກໍທາງທີມງານຢູທູບທ່ານນັ້ນກໍຖ່າຍຊະຊາຍໄປເນາະພີ່ນ້ອງ ຖ່າຍສາລະພັດສາລະເພ ຈົນມີຜູ້ໃຈດີເພິ່ນວ່າ ໂອ້ ຢາກເອົາໄປບຳບັດເດ້ວ່າ. ຊຶ່ງກະຕອນນັ້ນກະພໍ່ກັບແມ່ເພິ່ນກະເຄີຍເອົາໄປບຳບັດແລ້ວເດ້ພີ່ນ້ອງ ຈ້າງລົດໃນຄົນຈຸດສຸມນີ້ແຫຼະ ຈ້າງເພື່ອຈະເອົາໄປບຳບັດຢູ່ບ້ານຫຼັກ 35 ຄືບ້ານຫຼັກ 35 ບ່ອນທາງແວ່ລົງທາດໂພນ ເຂົາສ້າງໃໝ່ຫັ້ນນະ ເຂົາເອີ້ນວ່າສູນບຳບັດບ້ານຄຳສະຫວ່າງຫັ້ນແຫຼະ ແລ້ວເຂົາບໍ່ຮັບ ແລ້ວກໍເລີຍກັບມາຄືເກົ່າ. ຫຼັງຈາກນັ້ນຜ່ານໄປ 1 ເດືອນ 2 ເດືອນ ແລ້ວກະທາງທີມງານທາງນັ້ນຈັດການ ທາງນັ້ນເຂົາຮັບເນາະພີ່ນ້ອງ ແລະ ແລະ ຊ່ວງນັ້ນກະມີທັງບ່າວຄຳໄພ ແລ້ວກະບ່າວນ້ອຍບໍ ທີ່ຂີ່ລົດອັນດີໂພໂລ ຮຸນໄດເກົ່າໆຄັນໜຶ່ງຫັ້ນເນາະ ມາແລ້ວກະເພື່ອມາຖາມ ແລະ ເພື່ອມາເອົາອັນການຢືນຢັນຈາກອັນຕຳຫຼວດຢູ່ທີ່ນີ້ ແລ້ວຈັ່ງເອົາໄປບຳບັດຢູ່ພຸ້ນຈັ່ງໄດ້ເນາະ ມາຂໍໃບຢັ້ງຢືນຈາກທີ່ນີ້ນະ ເພາະວ່າເຂດແຖວນີ້ກະຂຶ້ນກັບຕຳຫຼວດກຸ່ມແຖວນີ້ນະພີ່ນ້ອງ ຂຶ້ນກັບຕາແສງ ປັດຈຸບັນນີ້ເປັນຕາແສງແລ້ວເນາະ. ຕາແສງກໍມີປະມານຫົກເຈັດຄົນນີ້ແຫຼະ ເປັນຄະນະຕາແສງຄວບຄຸມຢູ່ 16 ໝູ່ບ້ານນະພີ່ນ້ອງ. ເອົາ ຈັ່ງໃດກໍເວົ້າເລື່ອງຕາແສງ ແລ້ວກໍຊິເວົ້າອັນເລື່ອງຕາແສງໃຫ້ທ່ານຜູ້ຊົມໄດ້ຟັງເນາະ. ສະໄໝແຕ່ກ່ອນ ສະໄໝແຕ່ 50 ປີ ຫຼືວ່າ 60 ປີຂ້າງໜ້າ ສະໄໝອັນ 50 ຫາ 60 ປີຂຶ້ນຫຼັງນີ້ກໍມີເດ້ພີ່ນ້ອງ ລະບົບຕາແສງເນາະ. ແຕ່ວ່າດຽວນີ້ເພິ່ນຕັດອອກ ແລ້ວພັດພໍມາປີ 2026 ນີ້ ເພິ່ນກໍເລີ່ມຕັ້ງຕາແສງຂຶ້ນໃໝ່ອີກມານະພີ່ນ້ອງ. ຕາແສງກໍຄືອັນນ່າ ເປັນໜ່ວຍງານຂອງລັດຖະບານທີ່ປະຈຳການຢູ່ເຂດນອກ ຄືຊຸດນຳຕາແສງເນາະ ກໍຄືມີນາຍບ້ານເນາະພີ່ນ້ອງ ກໍມີ ກໍຄືນາຍບ້ານ 16 ໝູ່ບ້ານນະ ເວລາມີວຽກງານອີ່ຫຍັງກໍຕ້ອງມາຫາຕາແສງ ຄະນະຕາແສງ ຕາແສງກໍຊິສົ່ງເລື່ອງຂຶ້ນເມືອງຂຶ້ນແຂວງອີ່ຫຍັງປະມານນີ້. ແຕ່ກ່ອນມັນຈະເປັນກຸ່ມບ້ານເດ້ພີ່ນ້ອງເອີຍ ຈາກທີ່ບ່າວພອນຮູ້ມາເນາະ ແຕ່ກ່ອນມັນຈະເປັນໝູ່ບ້ານ ແຕ່ກ່ອນມັນຈະເປັນກຸ່ມບ້ານນັ້ນບ້ານນີ້ ບ້ານນັ້ນບ້ານນີ້ ຈະມີກຸ່ມ ແຕ່ລະບ້ານຈະມີກຸ່ມໜ່ວຍງານ ແຕ່ມັນ ເພາະວ່າມັນສັບສົນ ແລ້ວກໍເລີຍຕັດອອກ ກໍເຄີຍແບບວ່າມັນສັບສົນກໍເລີຍຕັດອອກ ເພາະວ່າແຕ່ລະບ້ານຕ້ອງມີກຸ່ມແບບ ກຸ່ມ ເຂົາເອີ້ນຫຍັງ ກຸ່ມໜ່ວຍງານຂອງລັດນະ ແຕ່ລະກຸ່ມ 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 ແຕ່ລະໝູ່ບ້ານ ແລ້ວມັນ ເພິ່ນວ່າມັນເປືອງງົບປະມານຫັ້ນນະ ເພິ່ນກໍເລີຍແບບວ່າ ເອົ້າ ເຮັດມີຕາແສງເລີຍຢູ່ກຸ່ມໜຶ່ງ 16 ໝູ່ບ້ານ ຫຼືວ່າ 20 ໝູ່ບ້ານ ກໍເວລາມີເລື່ອງຫຍັງກໍຕ້ອງມາຫາຕາແສງ. ແຕ່ວ່າກໍມີນາຍບ້ານຫັ້ນເນາະ ມີນາຍບ້ານ ປກສ ກສ ກໍມີຄືເກົ່າ ແຕ່ວ່າເວລາມີເລື່ອງມັນກໍມາຫາຕາແສງເລີຍເນາະ. ກໍຄືຄຳວ່າຕາແສງນີ້ກໍຄືອົງກອນທ້ອງຖິ່ນໃນເຂດນັ້ນໆ ແລະກະມີ FC ຫຼາຍໆທ່ານເນາະ ຄອມເມັນມາໃນຄລິບຂອງບ່າວພອນເນາະ ພີ່ນ້ອງ ກໍບອກວ່າ ບ່າວພອນ ເຈົ້າກໍຍ້າຍມາຢູ່ນຳອ້າຍແກ້ວເປັນຫຍັງເນາະ ພີ່ນ້ອງ. ກໍຄືບ່າວພອນກະໄດ້ຍ້າຍອອກໄປແລ້ວ ກໍຄືຊິບໍ່ໄດ້ຍ້າຍເຂົ້າມາດອກເນາະ ພີ່ນ້ອງ. ຖ້າວ່າໄປຢູ່ບ່ອນໃໝ່ນະ ບ່າວພອນອາດຈະຢູ່ເນາະ ພີ່ນ້ອງ ອາດຈະຢູ່ທີ່ດິນແປງໃໝ່ວ່າຊັ້ນຊະ ກໍຄືຢູ່ແຖວນີ້ແຫຼະ ແຕ່ບໍ່ຮູ້ວ່າບ່ອນໃດນະ ພີ່ນ້ອງ. ບ່າວພອນກໍຕັ້ງເປົ້າໝາຍວ່າຕົກແລ້ງມານີ້ກໍຢາກມາຢູ່ທີ່ບ່ອນມີສັນຍານນະ ພີ່ນ້ອງ ມັນຈະໄດ້ອັນສະດວກສະບາຍໃນການທີ່ບ່າວພອນລົງຄລິບນັ້ນນີ້ຫັ້ນນາ. ແຕ່ອັນນີ້ບ່າວພອນເວລາລົງຄລິບ ບ່າວພອນຕ້ອງເດີນທາງຈາກກະທ່ອມບ່າວພອນໄປ 1 ກິໂລກວ່າໆ ເພື່ອຈະໄປລົງຄລິບນະ ພີ່ນ້ອງ. ແລ້ວບ່າວພອນກໍເລີຍວ່າ ກໍເລີຍຢາກມາຢູ່ບ່ອນສະຖານທີ່ບ່ອນນີ້ແຫຼະ ແຕ່ບໍ່ແມ່ນຢູ່ແຖວນີ້ ຢູ່ເຂດບໍລິເວນນີ້ຫັ້ນນະ. ເອົາລະເນາະ ພີ່ນ້ອງ ສຳລັບຄລິບນີ້ບ່າວພອນກໍຊິໄດ້ຂໍໂຕລ່ຳລາກ່ອນເນາະ ກໍມີແຕ່ວ່າຕິດຕາມ EP ຕໍ່ໄປສຳລັບຄລິບທາງອ້າຍແກ້ວເນາະ ວ່າມື້ອື່ນ ຫຼືວ່າຄລິບໜ້າຈະໄປທາງໃດ ລໍຕິດຕາມນຳກັນຕໍ່ໄປເນາະ ພີ່ນ້ອງ. ເຊິ່ງຫຼາຍໆຄົນກໍຄ່ອນຂ້າງຈະດຣາມາທາງອ້າຍແກ້ວນີ້ໄດ້ເນາະ ຫຼາຍໆຄົນກໍ ສ່ວນຫຼາຍກໍຢາກເຫັນດີທາງສາວວັນເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຕາມແຕ່ ລໍຕິດຕາມນຳກັນຕໍ່ໄປ ເລື່ອງລາວຂອງອ້າຍແກ້ວວ່າຈະຈົບກັນແບບໃດນະ ພີ່ນ້ອງ ວ່າມື້ອື່ນບ່າວພອນຈະພາເພິ່ນໄປໄດ້ບໍ່ ນຳໄປຫາເມຍເພິ່ນຢູ່ບ້ານພໍ່ຕາ ຫຼືວ່າໄປແຈ້ງຂ່າວວ່າເມຍເພິ່ນໜີຈາກບ້ານນີ້ເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ຂໍຕົວໄປກ່ອນ ເອົາໄວ້ໂອກາດໜ້າພົບກັນໃໝ່ເນາະ. ໄປແລ້ວພີ່ນ້ອງ ສະບາຍດີ ແລະ ສະຫວັດດີ.